ະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພຸດທີ 7 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ. ທຳອິດນີ້ໄປເລີ່ມທີ່ວັນທີ 7 ມັງກອນ 2026 ເປັນມື້ທີ 2 ຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ພາກເຊົ້າເປັນວາລະສະເໜີຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ສະເໜີມາດຕະຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12. ທ່ານຜູ້ຊົມທີ່ເຄົາລົບ, ມື້ທີ 2 ຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ສຳລັບພາກເຊົ້ານີ້ແມ່ນເປັນວາລະຂອງການສະເໜີຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ພ້ອມທັງສະເໜີມາດຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12. ວັນທີ 7 ມັງກອນ 2026 ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ສືບຕໍ່ດຳເນີນເປັນວັນທີ 2 ດ້ວຍບັນຍາກາດທີ່ສຳຄັນ ແລະ ເປັນຂີດໝາຍປະຫວັດສາດ. ໂດຍພາກເຊົ້າຜູ້ແທນໄດ້ຮັບຟັງບົດສຳຫຼວດການນຳພາ ແລະ ສະເໜີລາຍຊື່ຜູ້ສະໝັກ ພາຍໃຕ້ການເປັນປະທານຄວບຄຸມກອງປະຊຸມຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ. ກອງປະຊຸມໄດ້ເລີ່ມຕົ້ນດ້ວຍການແຈ້ງສານອວຍພອນຈາກບັນດາພັກເພື່ອນມິດທີ່ໄດ້ສົ່ງມາອວຍພອນກອງປະຊຸມໃຫຍ່. ຈາກນັ້ນສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ກໍໄດ້ຂຶ້ນສະເໜີຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງເປັນການສະຫຼຸບຕີລາຄາການນຳພາໃນໄລຍະ 5 ປີທີ່ຜ່ານມາ ແລະ ກ່າວລາໜ້າທີ່. ຕໍ່ມາສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ກໍໄດ້ຂຶ້ນກ່າວປາໄສຕາງໜ້າຄະນະບໍລິຫານງານສູນກາງພັກສະໄໝທີ 11 ເພື່ອກ່າວລາໜ້າທີ່ຢ່າງເປັນທາງການ. ພ້ອມນັ້ນ, ສະຫາຍ ນາງ ສີໃສ ລືເດດມູນສອນ ກຳມະການກົມການເມືອງສູນກາງພັກ ຕາງໜ້າອະນຸກຳມະການບຸກຄະລາກອນ ກໍໄດ້ສະເໜີມາດຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12 ພ້ອມທັງສະເໜີລາຍຊື່ຜູ້ລົງສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12, ກຳມະການສົມບູນ ແລະ ສຳຮອງ. ພາຍຫຼັງທີ່ສຳເລັດການສະເໜີ, ກອງປະຊຸມກໍໄດ້ປະກາດແບ່ງໜ່ວຍຄົ້ນຄວ້າ ແລະ ແຈ້ງສະຖານທີ່ປະຊຸມ. ໂດຍສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ ກໍໄດ້ໃຫ້ຄວາມເຫັນກ່ອນການຄົ້ນຄວ້າພາຍໃນໜ່ວຍ ແລະ ຜູ້ແທນກອງປະຊຸມກໍໄດ້ດຳເນີນການຄົ້ນຄວ້າພາຍໃນໜ່ວຍຢ່າງເປັນຂະບວນການ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມສຳລັບພາກເຊົ້ານີ້. ສ່ວນວ່າພາກບ່າຍນັ້ນ ການດຳເນີນກອງປະຊຸມແມ່ນຈະມີການດຳເນີນການປ່ອນບັດເລືອກຕັ້ງເອົາຄະນະກຳມະການສູນກາງພັກທັງສົມບູນ ແລະ ສຳຮອງ. ການເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ນີ້ ຖືເປັນບາດກ້າວທີ່ສຳຄັນໃນການສືບຕໍ່ພາລະກິດຂອງພັກໃນໄລຍະໃໝ່. ສົມກຽດ ສີສຸວັນ ຖ່າຍພາບ, ພັນງາ ສຸທິພົງ ລາຍງານຈາກຫໍປະຊຸມແຫ່ງຊາດ. ຂໍຂອບໃຈໂຄສົກ ພັນງາ ສຸທິພົງ ລາຍງານຈາກຫໍປະຊຸມແຫ່ງຊາດ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນຂີດໝາຍທີ່ສຳຄັນໃນການຂະຫຍາຍຕົວຂອງພັກໃນວຽກງານຊາວໜຸ່ມປະຊາຊົນປະຕິວັດລາວ. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ກອງປະຊຸມທີ່ມີຄວາມໝາຍສຳຄັນຂອງພວກເຮົາ ໄດ້ຮັບຮອງເອົາບັນດາເອກະສານທີ່ສຳຄັນຕ່າງໆ ເປັນຕົ້ນ ໄດ້ຮັບຟັງການສະເໜີໂຄງການການເມືອງສະບັບທີ 3 ຂອງສະຫາຍເລຂາທິການໃຫຍ່, ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງທ່ານນາຍົກລັດຖະມົນຕີ, ເຊິ່ງພວກເຮົາໄດ້ຮັບຮູ້ ແລະ ເຂົ້າໃຈໄດ້ວ່າ ຕະຫຼອດໄລຍະຂອງການສ້າງສາພັດທະນາປະເທດຊາດ, ຊາວໜຸ່ມເຍົາວະຊົນໄດ້ເປັນກຳລັງແຮງໜຶ່ງໃນການປະກອບສ່ວນເຂົ້າໃນທຸກຂະບວນການ ແລະ ຈະສືບຕໍ່ປະກອບສ່ວນເຂົ້າໃນຂະບວນການໃຫ້ໄດ້ອີກໃນໄລຍະໃໝ່ໃນຕໍ່ໜ້າ. ຜ່ານການຮັບຟັງການລາຍງານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ເຫັນວ່າຍຸດທະສາດການພັດທະນາຊັບພະຍາກອນມະນຸດ ເປັນຍຸດທະສາດໜຶ່ງທີ່ມີຄວາມໝາຍສຳຄັນໃນການກຳນົດທິດທາງອະນາຄົດຂອງຊາດ ກໍຄືຜູ້ສືບທອດພາລະກິດຂອງພັກ. ເຫັນວ່າປະເທດລາວຍັງມີສິ່ງທ້າທາຍ ເພາະວ່າອັດຕາການປະລະການຮຽນຂອງນັກຮຽນໃນຊັ້ນປະຖົມ ແລະ ມັດທະຍົມ, ຄຸນນະພາບການຮຽນການສອນແມ່ນຍັງບໍ່ທັນສູງ, ສົ່ງຜົນເຮັດໃຫ້ລະດັບສີມື, ການສ້າງສີມືແຮງງານຍັງມີຄວາມຈຳກັດ, ເຮັດໃຫ້ອັດຕາການວ່າງງານມີສູງ, ໂດຍສະເພາະແມ່ນໃນໄວໜຸ່ມ. ສະນັ້ນ ທິດທາງແຜນການຂອງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ. ໂດຍສະເພາະອັດຕາປະລະການຮຽນຂອງນັກຮຽນໃນຊັ້ນມັດທະຍົມ, ຄຸນນະພາບການຮຽນການສອນທີ່ຍັງບໍ່ທັນສູງ, ສົ່ງຜົນໃຫ້ລະດັບສີມື ທັກສະສີມືແຮງງານຂອງເຮົາຍັງຈຳກັດ ແລະ ເຮັດໃຫ້ອັດຕາການວ່າງງານມີສູງ, ໂດຍສະເພາະຢູ່ໃນໄວໜຸ່ມ. ສະນັ້ນ ທິດທາງແຜນການ ທາງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ, ແຕ່ຂ້າພະເຈົ້າກໍຂໍສັງລວມວ່າ ໃນນັ້ນລັດຖະບານຈະເນັ້ນໃສ່ຫ້າຈຸດທີ່ສຳຄັນ. ອັນທີໜຶ່ງ ກະແມ່ນການປັບປຸງຫຼັກສູດການຮຽນການສອນ ແລະ ຍົກລະດັບຂອງຄູອາຈານ ຕິດພັນກັບການປັບປຸງໂຄງລ່າງພື້ນຖານຂອງການຮຽນການສຶກສາ ຢູ່ທັງສູນກາງ ແລະ ທ້ອງຖິ່ນ ແລະ ຄວບຄູ່ກັບທາງວຽກງານສາທາລະນະສຸກ ເຮັດໃຫ້ສະຖານທີ່ການຮຽນຂອງນັກຮຽນ ໂດຍສະເພາະຊັ້ນປະຖົມ ແລະ ມັດທະຍົມ ມີສຸຂະອະນາໄມທີ່ດີ, ສ້າງສິ່ງແວດລ້ອມອັນໃໝ່ ເຮັດໃຫ້ນັກຮຽນຢາກມາໂຮງຮຽນໃຫ້ຫຼາຍຂຶ້ນ. ອັນນັ້ນອັນທີໜຶ່ງ. ໃນນັ້ນ ລັດຖະບານຈະເນັ້ນໃສ່ຫ້າຈຸດທີ່ສຳຄັນຄື ປັບປຸງຫຼັກສູດການຮຽນການສອນ, ຍົກລະດັບຄູອາຈານ ຕິດພັນກັບການປັບປຸງໂຄງລ່າງພື້ນຖານຂອງການຮຽນການສຶກສາທັງສູນກາງ ແລະ ທ້ອງຖິ່ນ, ຄວບຄູ່ກັບວຽກງານສາທາລະນະສຸກ ເຮັດໃຫ້ສະຖານທີ່ການຮຽນຂອງນັກຮຽນມີຄວາມສະດວກ, ໂດຍສະເພາະກໍແມ່ນນັກຮຽນຊັ້ນປະຖົມ ມັດທະຍົມ ໃຫ້ມີສຸຂະອະນາໄມດີ, ສ້າງໃຫ້ສິ່ງແວດລ້ອມອັນໃໝ່, ສ້າງໃຫ້ນັກຮຽນຢາກກັບມາໂຮງຮຽນ ເພື່ອຮຽນໜັງສືໃຫ້ຫຼາຍຂຶ້ນ. ການສົ່ງເສີມພັດທະນາທາງດ້ານໂຮງຮຽນວິຊາຊີບ ໄປຄຽງຄູ່ກັບການຮຽນ, ການຝຶກເຂົ້າໃນການປະຕິບັດວຽກງານຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນທີ່ຈົບຈາກໂຮງຮຽນສາມາດມີວຽກເຮັດຕົວຈິງໄດ້. ສິ່ງທີ່ສຳຄັນແມ່ນສົ່ງເສີມທາງດ້ານທັກສະ, ວິທີການຄິດ, ຜູ້ປະກອບການໃໝ່, ເຮັດແນວໃດທີ່ຈະໃຫ້ຊາວໜຸ່ມ, ນັກທຸລະກິດໜຸ່ມ ມີຄວາມຄິດລິເລີ່ມໃນການສ້າງທຸລະກິດອັນໃໝ່, ໂດຍການນຳໃຊ້ນະວັດຕະກຳເຂົ້າໃນການສຶກສາ. ກໍແມ່ນການສົ່ງເສີມພັດທະນາທາງດ້ານໂຮງຮຽນວິຊາຊີບ ແລະ ກໍໄປຄຽງຄູ່ກັບການຮຽນ ແລະ ຝຶກຝົນໃນການເຮັດວຽກຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນພາຍຫຼັງຈົບຈາກໂຮງຮຽນສາມາດເຮັດວຽກຕົວຈິງໄດ້. ອັນທີສອງກໍແມ່ນ ລັດຖະບານຈະສົ່ງເສີມ ແລະ ລົງທຶນໃສ່ໃນຂົງເຂດການພັດທະນາທາງດ້ານໄອທີ, ດິຈິຕອນ, ນະວັດຕະກຳ ແລະ ກໍເຕັກນິກ, ເຕັກໂນໂລຊີ ແລະ ວິທະຍາສາດຕ່າງໆ ເພາະວ່າໃນປັດຈຸບັນ ໃນຂົງເຂດວຽກງານດັ່ງກ່າວ ແມ່ນມີຄວາມສຳຄັນ ແລະ ມີຄວາມຕ້ອງການຫຼາຍ, ໂດຍສະເພາະເຕັກນິກວິຊາການທາງດ້ານສີຂຽວນີ້. ຖ້າສູນກາງຊາວໜຸ່ມເອງກະພ້ອມແລ້ວທີ່ຈະເປັນສ່ວນໜຶ່ງທີ່ຈະປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດດັ່ງກ່າວ, ໂດຍສະເພາະໃນຈຸດຂອງການພັດທະນາຊັບພະຍາກອນມະນຸດ. ພ້ອມນັ້ນ, ຕາງໜ້າຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມຄະນະ ຈະພ້ອມກັນນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍ ເພື່ອໃຫ້ຊາວໜຸ່ມ ແລະ ພວກແຮງງານມີຄວາມເຂົ້າໃຈ, ມີຄວາມຮູ້, ຕື່ນຕົວ, ປັບຕົວເຂົ້າກັບສະພາບເສດຖະກິດ ແລະ ຕະຫຼາດແຮງງານໃນປັດຈຸບັນ, ເຊິ່ງພວກເຮົາຈະຫັນເປັນມືອາຊີບ ແລະ ຮ່ວມວຽກກັບສາກົນໃຫ້ໄດ້ດີຂຶ້ນກວ່າເກົ່າ. ສູນກາງຊາວໜຸ່ມເອງກໍພ້ອມແລ້ວທີ່ຈະເປັນສ່ວນໜຶ່ງໃນການປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມດັ່ງກ່າວ, ໂດຍສະເພາະແມ່ນຈຸດຂອງການພັດທະນາຊັບພະຍາກອນມະນຸດໃນອີກຕໍ່ໜ້າ ແລະ ພາຍຫຼັງທີ່ສຳເລັດກອງປະຊຸມ ຈະນຳເອົາມະຕິກອງປະຊຸມລົງໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນແຜນໂຄງການອັນລະອຽດ ແລະ ວຽກງານຕົນເອງໃຫ້ບັນລຸຕາມແຜນທີ່ກຳນົດໄວ້. ສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເຊິ່ງຈະໄດ້ວາງຄາດໝາຍໃນການສ້າງເສດຖະກິດທີ່ເຂັ້ມແຂງ ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ ໄດ້ສະແດງຄວາມຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໃນຄັ້ງນີ້ ທີ່ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ ແລະ ໃຫ້ຮູ້ວ່າ ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເຫັນໄດ້ວ່າການພັດທະນາເສດຖະກິດສັງຄົມທົ່ວແຂວງສະຫວັນນະເຂດຂະຫຍາຍຕົວຢ່າງໜັກແໜ້ນ, ມີສະຖຽນລະພາບດ້ານການເມືອງ, ສັງຄົມມີຄວາມສະຫງົບ, ບັນຫາປາກົດການຫຍໍ້ທໍ້ໃນສັງຄົມໄດ້ຮັບການແກ້ໄຂ, ການປັບປຸງພັກທາງດ້ານການເມືອງ, ແນວຄິດ ແລະ ດ້ານການຈັດຕັ້ງໃຫ້ປອດໃສເຂັ້ມແຂງໜັກແໜ້ນ ແມ່ນບັນລຸໄດ້ໂດຍພື້ນຖານ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໄດ້ຮັບການແກ້ໄຂຢ່າງເປັນລະບົບ. ກ່ອນອື່ນໝົດແມ່ນຂໍນຳເອົາຄວາມຢ້ຽມຢາມຊົມເຊີຍສະໜັບສະໜູນຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈາກປະຊາຊົນບັນດາເຜົ່າຊາວແຂວງສະຫວັນນະເຂດ ໃນກອງປະຊຸມຄັ້ງນີ້ຢ່າງສຸດໃຈ. ກ່ອນອື່ນກໍຂໍລາຍງານກ່ຽວກັບການຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກ ຢູ່ແຂວງສະຫວັນນະເຂດພວກເຮົາ. ອັນເດັ່ນທີ່ສຸດແມ່ນທາງແຂວງສະຫວັນນະເຂດໄດ້ເອົາມະຕິດັ່ງກ່າວໄປຜັນຂະຫຍາຍເປັນໂຄງການລະອຽດ, ໂດຍສະເພາະແມ່ນເນັ້ນໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນ, ແກ້ໄຂການຜະລິດຂອງປະຊາຊົນເປັນສິນຄ້າ. ຕະຫຼອດ 5 ປີ ຖືວ່າຜົນສຳເລັດຍິ່ງໃຫຍ່ໃນແກ້ໄຂຄວາມທຸກຍາກປະຊາຊົນ ແມ່ນສະຫວັນນະເຂດສາມາດລົບລ້າງຫ້າເມືອງເປັນເມືອງພົ້ນທຸກ. ອັນນີ້ແມ່ນໝາກຜົນໃຫຍ່ທີ່ສຸດຂອງພັກ ກໍຄືຂອງອົງຄະນະພັກແຂວງສະຫວັນນະເຂດໃນໄລຍະຜ່ານມາ ແລະ ສາມາດແກ້ໄຂບັນດາເຂດຫ່າງໄກສອກຫຼີກ, ສາມາດນຳພາປະຊາຊົນຜະລິດເປັນສິນຄ້າ. ພວກເຮົາສະຫຼຸບແລ້ວໃນ 5 ປີຜ່ານມານີ້ ແມ່ນເດັ່ນທີ່ສຸດແມ່ນຜະລິດເຂົ້າເປັນສິນຄ້າ ເກືອບວ່າເກືອບລ້ານໂຕນຕໍ່ປີສະເລ່ຍແລ້ວ. ການຜະລິດມັນເປັນສິນຄ້າສົ່ງອອກ ໂດຍສະເພາະແມ່ນການປູກໄມ້ອຸດສາຫະກຳຂອງປະຊາຊົນ ເພື່ອສະໜອງໃຫ້ແກ່ໂຮງງານເຈ້ຍຂອງຊັນເປເປີຢູ່ແຂວງສະຫວັນນະເຂດ. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ສະຫາຍຈະນຳເອົາເນື້ອໃນຄາດໝາຍຂອງກອງປະຊຸມໄປຜັນຂະຫຍາຍຕາມຈຸດປະສົງຄາດໝາຍໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ, ໃຫ້ປາກົດຜົນເປັນຈິງ ແລະ ອັນທີ່ສຳຄັນ, ການກຳນົດບາງຄາດໝາຍແມ່ນມີຄວາມສອດຄ່ອງກັບຄາດໝາຍຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງສະຫວັນນະເຂດ ໃນການຍົກສູງບົດບາດການນຳພາຂອງຄະນະພັກແຕ່ລະຂັ້ນ, ເພີ່ມທະວີສ້າງແຂວງໃຫ້ເປັນຫົວໜ່ວຍຍຸດທະສາດຢ່າງໜັກແໜ້ນ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້ໂດຍພື້ນຖານ. ທ່ານຜູ້ຊົມ, ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 7 ຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 12 ຫາ 14 ມີນາ 2001, ກອງປະຊຸມວາງຄາດໝາຍສູ້ຊົນປີ 2006 ຫາ 2010 ມານຳສະເໜີ. ກອງປະຊຸມໃຫຍ່ຄັ້ງທີ 7 ຂອງພັກໄດ້ດຳເນີນແຕ່ວັນທີ 12 ຫາ 14 ມີນາ 2001 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ. ເຂົ້າຮ່ວມກອງປະຊຸມໃຫຍ່ມີຜູ້ແທນ 452 ສະຫາຍ ທີ່ມາຈາກບັນດາຂະແໜງການອ້ອມຂ້າງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ, ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດຈຳນວນ 100,000 ກວ່າສະຫາຍ. ໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກ 53 ສະຫາຍ. ກອງປະຊຸມຄັ້ງປະຖົມມະເລີກ ໄດ້ເລືອກເອົາກົມການເມືອງ 11 ສະຫາຍ ແລະ ເລືອກເອົາສະຫາຍ ຄຳໄຕ ສີພັນດອນ ເປັນປະທານຄະນະບໍລິຫານງານສູນກາງພັກສະໄໝທີ 2. ເນື້ອໃນຕົ້ນຕໍໂດຍຫຍໍ້ຂອງມະຕິ ສາມາດຖອດຖອນໄດ້ບົດຮຽນຫ້າປະການຄື: ຍຶດໝັ້ນໃນລັດທິມາກເລນິນ ແລະ ຈຸດໝາຍສັງຄົມນິຍົມ, ເອົາໃຈໃສ່ປັບປຸງກໍ່ສ້າງພັກໃຫ້ເຂັ້ມແຂງ, ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ເອົາໃຈໃສ່ສ້າງກຳລັງທີ່ຈົງຮັກພັກດີ, ໂດຍສະເພາະແມ່ນການເປັນຫຼັກແຫຼ່ງນຳພາແຕ່ລະຂັ້ນ, ຍຶດໝັ້ນໃນທັດສະນະມະຫາຊົນ, ຖືປະຊາຊົນເປັນກົກ, ສ້າງສະພາບແວດລ້ອມພາຍໃນ ແລະ ພາຍນອກ. ກ່ຽວກັບທິດທາງ, ໜ້າທີ່, ຈຸດສຸມ, ຄາດໝາຍສູ້ຊົນ ແຕ່ນີ້ຮອດປີ 2020 ເຮັດໃຫ້ປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາ, ເປັນປະເທດທີ່ມີສະຖຽນລະພາບທາງດ້ານການເມືອງ ແລະ ມີຄວາມສະຫງົບ, ປອດໄພທາງສັງຄົມຢ່າງໜັກແໜ້ນ, ເສດຖະກິດຂະຫຍາຍຕົວຕໍ່ເນື່ອງ ແລະ ໝັ້ນທ່ຽງ ດ້ວຍຈັງຫວະໄວພໍສົມຄວນ. ປະຊາຊົນມີຊີວິດການເປັນຢູ່ຂຶ້ນລະດັບຈາກປັດຈຸບັນສາມເທົ່າ. ເສດຖະກິດແຫ່ງຊາດມີພື້ນຖານອັນໝັ້ນຄົງ ດ້ວຍໂຄງປະກອບກະສິກຳປ່າໄມ້ ຕິດແໜ້ນກັບອຸດສາຫະກຳ ແລະ ບໍລິການທີ່ມີຄວາມສົມສ່ວນ ແລະ ຕັ້ງໜ້າ, ເສດຖະກິດຕະຫຼາດທີ່ມີການຄຸ້ມຄອງຂອງລັດໄດ້ເປັນລະບົບ ແລະ ມີປັດໄຈພື້ນຖານແຫ່ງການຫັນເປັນອຸດສາຫະກຳ, ເສດຖະກິດຕະຫຼາດທີ່ມີການຄຸ້ມຄອງຂອງລັດໄດ້ເປັນລະບົບ ແລະ ມີປັດໄຈພື້ນຖານແຫ່ງການຫັນເປັນອຸດສາຫະກຳ ແລະ ທັນສະໄໝ. ບັນດາພາກສ່ວນເສດຖະກິດລ້ວນແຕ່ຂະຫຍາຍຕົວຢ່າງກົມກຽວ ແລະ ເປັນອົງປະກອບກຳລັງແຮງຂອງເສດຖະກິດແຫ່ງຊາດ. ໃນນັ້ນ, ພາກສ່ວນເສດຖະກິດຂອງລັດ ແລະ ພາກສ່ວນເສດຖະກິດຮ່ວມມືຂອງປະຊາຊົນ ກວມສ່ວນຫຼາຍໃນເສດຖະກິດແຫ່ງຊາດ. ລະບົບການເມືອງທີ່ມີພັກປະຊາຊົນປະຕິວັດລາວເປັນແກນນຳ ມີຄວາມໜັກແໜ້ນ, ລັກສະນະລັດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ ສະແດງອອກຈະແຈ້ງ. ຄາດໝາຍສູ້ຊົນສຳລັບໄລຍະ 5 ປີຕໍ່ໜ້າ 2001 ຫາ 2005 ຮັບປະກັນໃຫ້ປະເທດຊາດສືບຕໍ່ມີຄວາມສະຫງົບທາງສັງຄົມ ແລະ ມີສະຖຽນລະພາບທາງດ້ານການເມືອງອັນໜັກແໜ້ນ, ຮັບປະກັນໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງໃນລະດັບສະເລ່ຍບໍ່ຫຼຸດ 7 ສ່ວນຮ້ອຍຕໍ່ປີ, ທັງມີຄວາມໝັ້ນທ່ຽງ ແລະ ຖືກທິດ, ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້ກ້າວເຄິ່ງໜຶ່ງຂອງຈຳນວນຄອບຄົວທີ່ທຸກຍາກໃນປັດຈຸບັນ, ຍຸຕິການຖາງປ່າເຮັດໄຮ່ ປູກເຂົ້າໃຫ້ໄດ້ໂດຍພື້ນຖານ ແລະ ຍຸຕິການປູກຝິ່ນໃຫ້ໄດ້ຢ່າງສິ້ນເຊີງ, ສ້າງເສດຖະກິດອັນເປັນພື້ນຖານໃຫ້ໄດ້ຈຳນວນໜຶ່ງ ເພື່ອການກ້າວເຂົ້າສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝໃນຂັ້ນຕໍ່ໄປ, ສ້າງພົນລະເມືອງລາວໃຫ້ເປັນຜູ້ມີຄຸນສົມບັດສິນທຳ, ຮູ້ຈັກກົດໝາຍ ແລະ ເຄົາລົບກົດໝາຍ, ມີສຸຂະພາບແຂງແຮງ, ມີຄວາມອົດທົນຕໍ່ໜ້າທີ່ວຽກງານ, ສ້າງບຸກຄະລາກອນໃຫ້ພຽງພໍກັບຄວາມຕ້ອງການຂອງການປະຕິບັດສອງໜ້າທີ່ຍຸດທະສາດກ່ຽວກັບດ້ານການເມືອງ, ແມ່ນຕ້ອງຮັກສາ ແລະ ເຊີດຊູບົດບາດການນຳພາຂອງພັກໃຫ້ສູງຂຶ້ນ, ສ້າງໃຫ້ລັດມີຄວາມສັກສິດໃນການບໍລິຫານ ແລະ ຫຼຸດຜ່ອນປາກົດການຫຍໍ້ທໍ້ຕ່າງໆລົງໃຫ້ໄດ້. ຄາດໝາຍສູ້ຊົນສຳລັບໄລຍະປີ 2026 ຫາ 2010 ເສດຖະກິດຂະຫຍາຍຕົວຕໍ່ເນື່ອງ ໂດຍສະເລ່ຍບໍ່ໃຫ້ຫຼຸດ 7 ສ່ວນຮ້ອຍຕໍ່ປີ, ຍຸຕິການຖາງປ່າເຮັດໄຮ່ ປູກເຂົ້າຢ່າງສິ້ນເຊີງ, ຄອບຄົວທີ່ທຸກຍາກໃຫ້ໄດ້ຮັບການແກ້ໄຂ, ມີພື້ນຖານໂຄງລ່າງເສດຖະກິດ, ວັດທະນະທຳ, ວິທະຍາສາດ, ເຕັກໂນໂລຊີ ແລະ ບຸກຄະລາກອນ ເພື່ອຮອງຮັບການຫັນເປັນອຸດສາຫະກຳ ແລະ ທັນສະໄໝ. ເພື່ອຈັດຕັ້ງປະຕິບັດຄາດໝາຍສູ້ຊົນທີ່ວາງອອກນັ້ນ ໃຫ້ປາກົດຜົນເປັນຈິງ, ກອງປະຊຸມໄດ້ວາງທິດທາງໜ້າທີ່ລວມຄື ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ໃນທົ່ວປວງຊົນ, ເສີມຂະຫຍາຍນ້ຳໃຈຮັກຊາດ, ເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຂຸດຄົ້ນຄວາມອາດສາມາດບົ່ມຊ້ອນຢູ່ພາຍໃນຢ່າງສຸດຂີດ, ສົມທົບກັບການຍາດແຍ່ງເອົາການຮ່ວມມືຊ່ວຍເຫຼືອຈາກພາຍນອກຢ່າງຕັ້ງໜ້າ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ສືບຕໍ່ດຳເນີນການປ່ຽນແປງໃໝ່. ທົ່ວພັກ, ທົ່ວປວງຊົນເຮົາ ຕ້ອງພ້ອມກັນສຸມເຫື່ອແຮງ ແລະ ສະຕິປັນຍາ ໃສ່ການຂະຫຍາຍເສດຖະກິດ, ໂດຍຖືເອົາການສ້າງສາພັດທະນາເສດຖະກິດເປັນໜ້າທີ່ໃຈກາງ, ຕິດພັນກັບການແກ້ໄຂບັນຫາສັງຄົມ ແລະ ການພັດທະນາຄົນລາວໃຫ້ມີຄວາມກ້າວໜ້າໄປພ້ອມແຕ່ຫົວທີ, ມີມາດຕະການອັນຄົບຊຸດເພື່ອແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ດີຂຶ້ນເປັນກ້າວໆຢ່າງຈະແຈ້ງ, ເພີ່ມທະວີບົດບາດການນຳພາຂອງພັກໃນທຸກຂົງເຂດວຽກງານ ໄປຄຽງຄູ່ກັບການປັບປຸງກົງຈັກລັດໃຫ້ມີຄວາມສັກສິດ ແລະ ມີປະສິດທິພາບ, ຊຸກຍູ້ວຽກງານແນວໂຮມ ແລະ ການເຄື່ອນໄຫວຂອງອົງການຈັດຕັ້ງມະຫາຊົນ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງຕັ້ງໜ້າ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພີ່ມທະວີການເຊື່ອມຕໍ່ດິຈິຕອນ ໂດຍຜ່ານການຮ່ວມມືທຸລະກິດການນຳໃຊ້ສາຍສົ່ງໄຟເບີອອບຕິກ ລະຫວ່າງລັດວິສາຫະກິດໄຟຟ້າລາວ ແລະ ບໍລິສັດ ເບສ ເທເລຄອມ. ພິທີເຊັນສັນຍາການຮ່ວມມືທຸລະກິດການນຳໃຊ້ສາຍສົ່ງໄຟເບີອອບຕິກ ລະຫວ່າງລັດວິສາຫະກິດໄຟຟ້າລາວ ແລະ ບໍລິສັດ ເບສ ເທເລຄອມ ຈັດຂຶ້ນໃນວັນທີ 5 ມັງກອນ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ໂດຍການລົງນາມລະຫວ່າງທ່ານ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ EDL ແລະ ທ່ານ ລິດທິກອນ ພູມມະສັກ ຜູ້ອຳນວຍການໃຫຍ່ບໍລິສັດ ເບສ ເທເລຄອມ ຈຳກັດ, ໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການລົງນາມຮ່ວມທຸລະກິດລະຫວ່າງລັດວິສາຫະກິດໄຟຟ້າລາວ EDL ແລະ ບໍລິສັດ ເບສ ເທເລຄອມ ຄັ້ງນີ້ ແມ່ນການເສີມຂະຫຍາຍ ແລະ ປັບປຸງສາຍສົ່ງໄຟເບີອອບຕິກ ໄປຕາມລະບົບສົ່ງໄຟຟ້າແຫ່ງຊາດ, ແມ່ນຂໍ້ລິເລີ່ມບາດກ້າວທີ່ສຳຄັນໃນການຫັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກປະເທດທີ່ມີຂໍ້ຈຳກັດໃນການເຊື່ອມໂຍງຂໍ້ມູນ ຫຼື ດິຈິຕອນແລນລັອກ ໄປ ໄປສູ່ການເປັນສູນກາງການເຊື່ອມຕໍ່ດິຈິຕອນຂອງພາກພື້ນ ຫຼື Digital Land Link ໂດຍຜ່ານການຮ່ວມມື ແລະ ການລົງທຶນຂອງ Best Telecom ໃນໂຄງລ່າງພື້ນຖານສາຍສົ່ງໄຟເບີອອບຕິກ ຈະຊ່ວຍຫັນປ່ຽນຕາໜ່າງໄຟຟ້າຂອງລັດວິສາຫະກິດໄຟຟ້າລາວ EDL ໃຫ້ກາຍເປັນລະບົບຂໍ້ມູນຂ່າວສານທີ່ມີຄວາມສາມາດສູງ ແລະ ທັນສະໄໝ, ໂດຍມີບໍລິສັດ ລາວຄອນເນັກ ຈຳກັດ ເປັນຕົວແທນຂອງບໍລິສັດ Best Telecom ໃນການຄຸ້ມຄອງການດຳເນີນງານທາງທຸລະກິດທັງໝົດ ແລະ ເຮັດໜ້າທີ່ເປັນຕົວແທນໃຫ້ແກ່ການບໍລິການສາຍສົ່ງໄຟເບີອອບຕິກຂອງລັດວິສາຫະກິດໄຟຟ້າລາວ EDL ພ້ອມທັງປະສານງານຢ່າງໃກ້ຊິດກັບບັນດາຜູ້ໃຫ້ບໍລິການພາຍໃນປະເທດ ເພື່ອຂຸດຄົ້ນທ່າແຮງຂອງຊັບສິນທາງແຫ່ງຊາດນີ້ໃຫ້ເກີດປະໂຫຍດສູງສຸດ ແລະ ສ້າງລາຍຮັບໃຫ້ແກ່ລັດວິສາຫະກິດໄຟຟ້າລາວ EDL. ໂຄງການນີ້ຄາດວ່າຈະຊ່ວຍສ້າງຄວາມເຂັ້ມແຂງໃຫ້ແກ່ພື້ນຖານດິຈິຕອນ ແລະ ປັບປຸງການເຊື່ອມຕໍ່ໃນທົ່ວປະເທດໃຫ້ດີຂຶ້ນຢ່າງຫຼວງຫຼາຍ. ໂຄງການນີ້ຈະມີບົດບາດສຳຄັນໃນການດຶງດູດການລົງທຶນຈາກຕ່າງປະເທດ, ການສະໜັບສະໜູນຈາກການບໍລິການດິຈິຕອນ ແລະ ເປີດໂອກາດທາງເສດຖະກິດໃໝ່ໆໃຫ້ແກ່ລັດວິສາຫະກິດໄຟຟ້າລາວ EDL ແລະ ເສດຖະກິດແຫ່ງຊາດ, ສອດຄ່ອງກັບວິໄສທັດໄລຍະຍາວຂອງລັດຖະບານໃນການຫັນເປັນດິຈິຕອນ, ການສ້າງຄວາມຫຼາກຫຼາຍທາງດ້ານເສດຖະກິດ ແລະ ການພັດທະນາແບບມີສ່ວນຮ່ວມ. ການປະຕິບັດຕາມສັນຍາສະບັບນີ້ຈະເປັນບາດກ້າວອັນສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານດິຈິຕອນຂອງລາວ ແລະ ເປັນການຢືນຢັນຄືນໃໝ່ເຖິງຄວາມມຸ່ງໝັ້ນໃນການເຊື່ອມໂຍງກັບພາກພື້ນໃນຍຸກດິຈິຕອນ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.